ແລ້ວ ມີປ່າແຫ່ງໜຶ່ງທີ່ອຸດົມສົມບູນໄປດ້ວຍໝາກໄມ້ນານາຊະນິດ, ເຊິ່ງປ່າແຫ່ງນັ້ນຍັງມີຝູງລີງຝູງໜຶ່ງອາໄສຢູ່ຢ່າງຫຼວງຫຼາຍ. ແຕ່ວ່າປ່າແຫ່ງນັ້ນກໍຍັງມີສາຍນ້ຳໄຫຼຜ່ານ, ເຊິ່ງເປັນແມ່ນ້ຳທີ່ມີແຂ້ອາໄສຢູ່ຢ່າງຫຼວງຫຼາຍ. ໂອ້ ເຖົ້າ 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 ມື້ວານນີ້ເຮົາເຫັນລີງບັກຫຼາຍໆຢູ່ຕົ້ນມ່ວງເບື້ອງນັ້ນເດ້. ອຸ້ຍ ຂ້ອຍຄຶດຢາກກິນຫົວໃຈລີງເດ້. ຖ້າຂ້ອຍໄດ້ກິນໝາກຫົວໃຈລີງແລ້ວ ຂ້ອຍຄືຊິມີແຮງກວ່ານີ້ເດ້ ເຖົ້າເດ້. ໂອ້ຍ ເຈົ້າເປັນຫຍັງເວົ້າຈັ່ງຊັ້ນ? ໝາກຫົວໃຈລີງກໍຢູ່ເທິງພຸ້ນ ເຮົາແລຢູ່ລຸ່ມພີ້ ກິນບໍ່ໄດ້ດອກ. ເຈົ້າເຊື່ອຂ້ອຍໂລດນາ ຂ້ອຍມີວິທີ ເຈົ້າຖ້າເບິ່ງເດີ. ໂອ້ຍ ບໍ່ໄດ້ກິນຕິ ເຂົາລະສັດຢູ່ນ້ຳ ເຮົາລະສັດຢູ່ບົກໃດ໋. ບໍ່ເປັນຫຍັງ ບໍ່ເປັນຫຍັງ ຖ້າເບິ່ງໂລດ ຖ້າເບິ່ງໂລດ ຖ້າເບິ່ງໂລດ. ແຕ່ວ່າມີລີງໂຕໜຶ່ງເປັນລີງທີ່ສະຫຼາດທີ່ສຸດ ມັກກິນໝາກໄມ້ຢູ່ຈອມປາຍໄມ້ພຸ້ນ. ແລ້ວແຂ້ກໍເຂົ້າໄປຫາລີງ. ສະບາຍດີລີງເອີຍ. ໂອ້ ພະຍາແຂ້ ເຈົ້າມາຫຍັງບ່ອນນີ້? ໂອ້ ຂ້ອຍກໍມາສະບາຍດີເຈົ້າຫັ້ນແຫຼ້ວ. ນີ້ໆໆ ລີງ ເຈົ້າຮູ້ບໍ່ ຢູ່ປ່າແຫ່ງນັ້ນມີໝາກໄມ້ຫຼາຍໆເດ້ ເຈົ້າບໍ່ສົນໃຈໄປບໍ? ໂອ້ ເລື່ອງໝາກໄມ້ນີ້ຂ້ອຍກໍສົນໃຈຫັ້ນແຫຼ້ວ ແຕ່ວ່າຂ້ອຍລອຍນ້ຳບໍ່ເປັນໃດ໋. ໂອ້ ບໍ່ຍາກ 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 ມາ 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 ຂີ່ຫຼັງຂ້ອຍນີ້ແຫຼະ ຂີ່ຫຼັງຂ້ອຍນີ້. ໂອ້ ສະບາຍຂະໜາດເລີຍ ຂີ່ຫຼັງແຂ້ນີ້ສະບາຍ ສະບາຍ ປານຂີ່ລົດເມເອົາໂລດ. ໂອ້ ສະບາຍ ສະບາຍ ສະບາຍ. ໃນຂະນະນັ້ນເອງກັນ ວ້າຍ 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 ຢ່າເຮັດແນວນີ້ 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 ຂ້ອຍລອຍນ້ຳບໍ່ເປັນໃດ໋ ຂ້ອຍລອຍນ້ຳບໍ່ເປັນໃດ໋. ໂອ້ໂຫ ລີງ ລີງໜ້າໂງ່ ເຈົ້າຮູ້ບໍ່? ຂ້ອຍຈະເອົາເຈົ້າໄປໃຫ້ເມຍຂ້ອຍກິນໝາກຫົວໃຈໃດ໋. ໂອ້ ເຈົ້າເວົ້າໃໝ່ເບິ່ງດູ ໝາກຫົວໃຈຂ້ອຍບໍ່ໄດ້ຢູ່ນີ້ເດ້ແຂ້ເດ້ ໝາກຫົວໃຈຂ້ອຍຫ້ອຍຢູ່ປາຍໄມ້ພຸ້ນ. ໂອ້ຍ ເປັນຫຍັງເຈົ້າເຮັດແບບນີ້ຫື? ໄປ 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 ກັບໄປເອົາ ກັບໄປເອົາ ກັບໄປເອົາ. ເວົ້າແລ້ວ ແຂ້ກໍອວຍໜ້າກັບຝັ່ງ ເພື່ອໃຫ້ລີງໄປເອົາໝາກຫົວໃຈ. ພໍແຕ່ເຂົ້າໃກ້ຝັ່ງ ລີງກໍຢົດຂຶ້ນຕົ້ນໄມ້ທັນທີ. ພະຍາແຂ້ ໝາກຫົວໃຈຂ້ອຍກໍຢູ່ນຳຂ້ອຍນີ້ແຫຼ້ວ. ຂ້ອຍບໍ່ຢາກໃຫ້ເຈົ້າກິນໝາກຫົວໃຈຂ້ອຍດອກ. ຂ້ອຍໄປກ່ອນເດີ. ໂອ້ຍ ອົດກິນໝາກຫົວໃຈມັນຊະ. ແຕ່ວ່າແຂ້ໂຕນັ້ນກໍບໍ່ລົດລະຄວາມພະຍາຍາມຂອງລາວ. ມີມື້ໜຶ່ງ ແຂ້ໄດ້ໄປຕິດຕາມລີງໄປຫາກິນຢູ່ຟາກເບື້ອງພຸ້ນຈົນຮອດຄ່ຳ. ຮະ? ວ້າ ໝາກຫີນຕອນນີ້ຄືໃຫຍ່ຂຶ້ນເວີຍ. ມື້ເຊົ້ານີ້ຂ້ອຍມາຄືວ່າບໍ່ໃຫຍ່ປານນີ້ນາ. ເປັນຫຍັງໝາກຫີນຈຶ່ງໃຫຍ່ຂຶ້ນເນາະ? ເບິ່ງ ເຮົາຊິລອງຖາມສະບາຍດີໝາກຫີນນີ້ກ່ອນ. ອາດຈະເປັນກົນອຸບາຍຂອງຜູ້ໃດຜູ້ໜຶ່ງກໍເປັນໄດ້. ສະບາຍດີໝາກຫີນ. ເປັນຫຍັງເຈົ້າບໍ່ສະບາຍດີຂ້ອຍມື້ນີ້ຫະ? ຕອນເຊົ້າເຈົ້າຍັງສະບາຍດີຂ້ອຍໄດ໋. ຫຼືວ່າໝາກຫີນສະບາຍດີລີງບໍ? ໂອ້ຍ ບໍ່ໄດ້ ບໍ່ໄດ້ ເຮົາຕ້ອງຕອບລີງກ່ອນນະ. ສະບາຍດີລີງ ເຈົ້າກັບມາແລ້ວບໍ? ພະຍາແຂ້ບໍຫັ້ນນະ? ໂອ້ ຂ້ອຍຮູ້ເຈົ້າແລ້ວ ຂ້ອຍຮູ້ເຈົ້າແລ້ວ ຂ້ອຍຮູ້ເຈົ້າແລ້ວ. ມານີ້ແຂ້ ເຮົາມາຫຼິ້ນເກມນຳກັນມາ. ຈັ່ງໃດຂ້ອຍກໍຊິເປັນອາຫານຂອງເຈົ້າແລ້ວ. ຖ້າວ່າຂ້ອຍນັບໜຶ່ງ ສອງ ສາມ ແລ້ວເຈົ້າອ້າປາກກວ້າງໆໂລດເດີ. ຕົກລົງບໍ່? ຕົກລົງເນາະ? ເອົາ ກຽມບໍ່? ເອົາ ໜຶ່ງ ສອງ ສາມ. ບໍ່ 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 ໃຫ້ເຈົ້າອ້າປາກກວ້າງໆນະ. ຖ້າວ່າຂ້ອຍນັບໜຶ່ງ ສອງ ສາມ ແລ້ວອ້າປາກກວ້າງໆໂລດນະ. ໂອ້ ເປັນໄປໄດ້ບໍ່? ຖ້າເຮົາອ້າປາກກວ້າງນີ້ ຕາເຮົາຫິບ ເຮົາບໍ່ເຫັນໄດ໋ເນາະ. ເຮັດຈັ່ງໃດເນາະ? ເຮັດຈັ່ງໃດດີເນາະ? ເອົາ ຈັ່ງໃດກໍຕ້ອງເຮັດຕາມມັນແຫຼະ ບາງເທື່ອຊິໄດ້ກິນແຊບໆກໍເປັນໄດ້ໄດ໋. ເອົາ ພ້ອມແລ້ວບໍ່ແຂ້? ພ້ອມແລ້ວບໍ່? ເອົາ ພ້ອມ ພ້ອມ. ໜຶ່ງ ສອງ ສາມ. ເປັນຫຍັງຂ້ອຍບໍ່ໄດ້ຫຍ້ຳຊັ້ນນະ? ແຂ້ ຂ້ອຍໄປກ່ອນເດີ ເຈົ້າບໍ່ໄດ້ກິນຂ້ອຍດອກ. ຂ້ອຍຄິດວ່າຂ້ອຍສະຫຼາດ ແຕ່ເຈົ້າຍັງສະຫຼາດກວ່າຂ້ອຍເນາະ ລີງເນາະ. ບັດນີ້ຂ້ອຍຈະບໍ່ຢູ່ນີ້ແລ້ວ ຂ້ອຍຈະໄປໄກໆພຸ້ນ. ໂອ້ຍ ພະຍາແຂ້ເອີຍ ເຈົ້າບໍ່ຕ້ອງຫ່ວງດອກ ຂ້ອຍກໍຈະໄປຄືກັນ. ຂ້ອຍໄປກ່ອນເດີ ຂ້ອຍກໍຮັກໝາກຫົວໃຈຂ້ອຍຄືກັນໄດ໋. ຂ້ອຍໄປກ່ອນເດີ. ເລື່ອງແຂ້ກັບລີງກໍໝົດເທົ່ານີ້.